EP ທີ 2 ຂ້ອຍຊິພາມາມ້າງແບບເສົາຫຼັກຮົ້ວ. ຂັ້ນຕອນທຳອິດຂ້ອຍກໍຊິມ້າງຕີນມັນກ່ອນ. ສຳລັບເວລາໃນການມ້າງກໍໃຊ້ເວລາບໍ່ດົນປານໃດ, ຢູ່ທີ່ປະມານ 10 ນາທີ. ຈາກນັ້ນກໍຈະມາຕອກສະຫຼັກອອກ. ວິດີໂອນີ້ແມ່ນຕໍ່ມາຈາກ EP ທີ່ແລ້ວທີ່ຂ້ອຍສອນເທ. ເຊິ່ງຂ້ອຍຈະຕອກສະຫຼັກອອກທັງເບິດສີ່ໂຕ. ແບບເສົາຂອງຂ້ອຍແມ່ນສູງ 2 ແມັດ ແລະ ເທໄດ້ເທື່ອລະຫ້າເສົາ. ສ່ວນລາຄາແມ່ນ 9000 ບາດ. ໃຜສົນໃຈແມ່ນຝາກເບີໂທໄວ້ກ້ອງຄອມເມັນເດີ. ຫຼັງຈາກຕອກສະຫຼັກອອກທັງເບິດແລ້ວ, ເຮົາກໍມ້າງແບບເສົາຂ້າງໆອອກເລີຍ. ໃນຂັ້ນຕອນນີ້ແມ່ນເຮົາຈະງັດຫົວເສົາອອກ. ຈະບໍ່ງາອອກບາດດຽວ, ຈະງາອອກເທື່ອລະໜ້ອຍ ຫຼື ງາຂ້າງລະໜ້ອຍ ແລ້ວຈະຫຍັບມາຂ້າງນີ້ ງາອອກອີກໜ້ອຍໜຶ່ງ. ຈະແມ່ນງາອອກບາດດຽວຫຼາຍໆເລີຍ ຈະເຮັດໃຫ້ເສົາຫັກໄດ້ ເພາະວ່າເສົາຍັງບໍ່ທັນໄດ້ແຂງໂຕ 100%. ປູນທີ່ຂ້ອຍໃຊ້ເທແມ່ນປູນແດງ SCG. ເສົາຖັດໄປເຮົາຈະງາແຜ່ນຂັ້ນຂ້າງມັນ ຈະເຄາະໆໜ້ອຍໜຶ່ງ ເຮົາຈະຈັບງັດຂຶ້ນມາເລີຍ. ເສົາຕໍ່ມາເຮົາກໍຈະເຮັດແບບເກົ່າ ຈະງັດຫົວກ່ອນ ງາອອກມາໜ້ອຍໜຶ່ງ ເຮົາຈະງາອອກຂ້າງລະໜ້ອຍ. ຈາກນັ້ນກໍຈະມາງາຂ້າງນີ້ ງາອອກບາດດຽວກໍຖືວ່າບ່ອນຕີນມັນຈະມັກຫັກຫຼາຍກວ່າໝູ່ເລີຍ. ເສົາໜຶ່ງຈະໜັກຢູ່ 49 ໂລ. ຫຼັງຈາກມ້າງອອກໄປແລ້ວ ເຮົາກໍຈະມາເຄາະທັງຫົວມັນອອກ ກໍຄືເຄາະຕາມທີ່ຂ້ອຍເຮັດເລີຍ ຄ່ອຍໆເຄາະອອກ. ຖ້າແມ່ນມ້າງເປັນ ບໍ່ຈຳເປັນຕ້ອງເຮົາຕອກເຮົາຫຍັງແຮງໆເລີຍ. ແລະນີ້ກໍຄືເສົາທີ່ຂ້ອຍເທ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ແລະນີ້ຈະເປັນຕອນຂ້ອຍຕັ້ງ ຂ້ອຍຕັ້ງດ້ວຍບ່ອນເສົາຕັ້ງ.